ໂອເຄ ສະບາຍດີເພື່ອນໆເນາະ ສຳລັບຄລິບນີ້ເຮົາກໍຈະມາແນະນຳສ່ວນຂອງວິທີການສ້າງລາຍໄດ້ເນາະ ເວັບການສ້າງລາຍໄດ້ນີ້ເນາະ ໃນການເບິ່ງຄລິບນີ້ວ່າເບິ່ງຈັ່ງໃດເນາະ. ເຊິ່ງຕອນນີ້ຂ້ອຍກໍໄດ້ເຕີມເງິນເຂົ້າມາແລ້ວເນາະ ໃນຈຳນວນເງິນຢູ່ທີ່ 15.5 ທີ່ຈິງຂ້ອຍກົດ 20,000 ແລ້ວເນາະ ເບິ່ງງານນີ້ ຂ້ອຍກໍເຕີມເຂົ້າມາແຕ່ 15 ໂດລາ ໂຕນີ້ມັນຈະເປັນ 15 ໂດລາເດີທຸກຄົນເນາະ 15 USDT ແຫຼະ ເພາະວ່າເຂົ້າມາໃນລະບົບແລ້ວມັນຈະໄລ່ເປັນໂດລາເນາະ ຈະບໍ່ໄລ່ເປັນເງິນກີບເນາະ ເພາະວ່າເຮົາເຕີມມັນກະເຕີມເປັນເງິນກີບຢູ່ເນາະ ຖ້າວ່າໃຜທີ່ວ່າເຕີມຜ່ານຜູ້ແນະນຳນີ້ ກໍຕ້ອງໄດ້ໂອນເງິນກີບໃຫ້ເຂົາເຈົ້າ. ແລ້ວໃນຄລິບນີ້ເຮົາກໍຈະມາກົດງານໃຫ້ທຸກຄົນໄດ້ເບິ່ງ ກົດງານກໍໃຫ້ທຸກຄົນເຂົ້າມາເບິ່ງນີ້ ບ່ອນໜ້າບ້ານ ບ່ອນບ້ານ ແລ້ວໃຫ້ທຸກຄົນເບິ່ງຍອດເງິນຂອງເຮົາໄວ້ເນາະ ກໍຄື 15.5 ເນາະ ເພາະມັນຈະໄດ້ຢູ່ 0.5 ນະ ກໍຄືຕົກຢູ່ 3 ເປີເຊັນເນາະ ປະມານ 3 ເປີເຊັນຕໍ່ມື້ນະ. ອັນນີ້ເຮົາກໍກົດເບິ່ງນີ້ເລີຍເນາະ ແລ້ວກະມັນຈະໃຫ້ເບິ່ງແຕ່ສອງຄລິບນັ້ນ ສັ້ນໆເນາະ ງ່າຍໆ ກົດເຂົ້າໄປ ກໍຄືເບິ່ງຍອດເງິນກໍຄື 15.5 ກົດຮັບໄດ້ ກົດເບິ່ງໄປ ເບິ່ງແປັບດຽວນັ້ນນະທຸກຄົນເນາະ. ມັນຈະມີເວລານັບຖອຍຫຼັງຢູ່ນີ້ເນາະ ກໍຄືຖ້າວ່າຮອດ 0 ວິແລ້ວກໍກົດຮັບເອົາເງິນ ກົດສົ່ງເນາະ ຈະໄດ້ລະ 2.5 ເນາະ. ໂອເຄ ແລ້ວກໍກົດອີກບາດໜຶ່ງ ແລ້ວກົດໄປ ມັນຈະໃຫ້ເບິ່ງແຕ່ 6 ວິເນາະ ສັ້ນໆນີ້ ທຸກຄົນຕິດຕາມເບິ່ງ ນັບຖອຍຫຼັງໄປແລ້ວເນາະ. ປັບ ຖ້າມັນໝົດສູນນີ້ກໍກົດຮັບເອົາບ່ອນນີ້ເນາະ ກົດສົ່ງ ກໍໄດ້ລະເດ້ ສອງງານ ເຫັນບໍ່ ສຳເລັດສອງງານ ວຽກທັງໝົດສອງງານຕໍ່ມື້ ຍອດເງິນຂອງເຮົາກໍຈະເປັນ 16.0 ເມື່ອກີ້ຈາກ 15.05 ເນາະ ແລ້ວເຮົາມາເບິ່ງກັນບ່ອນນັ້ນ ບັນທຶກການເງິນນີ້ເນາະ ຈະເຫັນວ່າລາຍລະອຽດເປັນຈັ່ງໃດເດ້. ເດ້ເນາະ ຄືຂ້ອຍເຕີມເຂົ້າມາເນາະ ເຕີມມາທີ່ 15 ແລ້ວກະກົດງານໄດ້ 0.25 0.25 ເນາະ ກໍຄືວ່າກົດເບິ່ງສີ່ງານແລ້ວເນາະ ກໍຈະໄດ້ຢູ່ 1 ໂດລາ ກໍປະມານນີ້. ກໍຄືເລີ່ມຕົ້ນເລີຍເນາະ ສຳລັບໃຜທີ່ເຂົ້າມາກໍຕ້ອງເຕີມ 15 ໂດລາກ່ອນ ແລ້ວກໍຈະໄປສ້າງເງື່ອນໄຂໄດ້ເນາະ ໃນລະດັບດາວຕໍ່ໄປ ໃຫ້ເງິນຂອງເຮົານີ້ເພີ່ມຂຶ້ນ ເພີ່ມຂຶ້ນເນາະ ເນາະ. ສຳລັບໃຜທີ່ວ່າສົນໃຈເນາະ ຢາກສ້າງລາຍໄດ້ກໍທັກມາຫາຂ້ອຍສ່ວນຕົວ ຂ້ອຍຈະແນະນຳເນາະ. ຈະຕ້ອງມີເງິນເນາະ ເລີ່ມຕົ້ນຢູ່ທີ່ 15 ໂດລາ ຫຼືວ່າເງິນກີບກໍປະມານ 342,000 ຫຼື 40 ປາຍພັນກີບ. ໂອເຄເນາະ ສຳລັບຄລິບນີ້ການສ້າງລາຍໄດ້ກໍມີປະມານນີ້. ໂອເຄ ຂໍຂອບໃຈ.